ໂອ້ຍ ພໍແລ້ວ ອັນນີ້ກໍພໍແຫ້ງແລ້ວເດ້. ທຳລາຍກໍບໍ່ໄດ້ໝາກເຜັດນີ້. ເຫັດກະເພາະ ກິນຜັກຊອກ. ອ້າວ ກິນເກບໜຶ່ງນີ້ພໍໄດ້ກ່ອນນີ້ ເວົ້າໄປນີ້ກິນກະເບື້ອງດຽວ ຈົບ. ຂອບໃຈເດີ. ເຮົາກັບໄອ້ຊິຫອມນີ້ ເວົ້າເລື່ອງສົມນີ້ ແວະທຸກບ່ອນ. ເອົາ ຈົບເຮົາ ນັ່ງຕະໝອກຕອກແຂນຢູ່ເລີຍ. ພວກຜູ້ສາວບໍ່ຮ້ອນບໍ່? ລາວອົບ ລາວອົບຜີ. ເບິ່ງເຮົາກ່ອນເນາະ. ຊຸເຈົ້າກໍໄດ້ໄປສອນບໍ່? ໄດ້ໄປສອນຢູ່ອັນນັ້ນບໍ່? ສອນກຸ້ງບໍ່? ສອນລາວນະ. ຕວກ ຕວກເສຍ ເດາະຂອງ ເດາະຊາວໄທ. ເບິ່ງເດີ ບໍ່ມີຮອດໄຟຟ້າເລີຍເດີ ເຮືອນແຖວນີ້ນະ ສາມສີ່ຫຼັງນີ້. ຊື້ຕູ້ນ້ອຍໆມາ ແລ້ວກໍໂຫຼດເພງມາ ແລ້ວກໍເປີດຟັງໃນຍາມທີ່ເຂົາເຈົ້າພັກຜ່ອນ. ເອົາເໝາະຫ້ອງກີກໆຢູ່. ມາຫາຢູ່ຫາກິນນີ້ ຫາກິນ. ເຂົາໄດ້ຄືໄດ້ມາກິນເນາະ. ເໝາະແປວ່າຜູ້ສາວງາມ. ພູໜ່ວຍນີ້ເປັນພູທີ່ສູງ. ວ້າ ເຮືອນແບບ ມັນຄືວິຖີຊີວິດຂອງເຂົາແບບນີ້ໄດ໋. ເຂົາເຄີຍຢູ່ແບບນີ້ເດ້. ມັນຍາວ. ເຂົາເຄີຍຢູ່ ຢູ່ແຖວບ້ານ ບ້ານ ໝາກເລີຍແຖວໃດ. ໝາກອີ່ຫຍັງນະ? ຈາແມງນີ້ເນາະ. ເອົາເບິ່ງແດ່ເດີ ເຂົາເອີ້ນໝາກຫຍັງນີ້? ໃຫ້ລອງ ໃຫ້ລອງຊີມເບິ່ງເດີ. ໂອເຄ. ມາ ມານຳມາ. ໝ້ຽງເນາະ. ຈາຍະ ຈາໝ້ຽງ ໂປຣກແມ່ນບໍ່? ໂປຣກ ໂປຣກນີ້ຄືໝາກສານ. ໝາກສານ ແປວ່າຢູ່ພຸ້ນບໍ່? ຄືເຮົາຊິເອົາໄປກິນ ເພາະວ່າຍາມຫິວນອນ. ຂໍທາງເຂົາ ເຮືອນຫຼັງນີ້ກໍຄັກເນາະ. ໂອ້ ຄັກ ພັກຜ່ອນ ເອົາລູກມື້ນີ້ເນາະ ບັ້ນເກາະ ບັ້ນ ໂອ້ໂຫ. ຄັກອີ່ຫຼີເຮືອນຫຼັງນີ້ນະ. ໂຕນີ້ກໍ ພັກຜ່ອນກ່ອນ. ໂອ້ ໄກ່ ເອົາແບ່ງ ແບ່ງ ສາກນີ້ເອົາໄວ້ຢູ່ເທິງເຮືອນເດ້ ສາກນີ້. ປັ້ນໝາກສານສູ່ກິນບໍ່? ບໍ່ຜູ້ສາວ ແລະກະບູນເທີມຈານະ. ເຈົ້າບໍ່ໄປເກັບມື້ກີ້ນີ້ ແມ່ນບໍ່? ໃສ່ເຈົ້າຄືບໍ່ກິນ? ເຈົ້າເດີໃສ່ໝວກຢານີ້ເນາະ ຈະປົດອອກແລ້ວ. ຄົນໄດ້ຫຼົງເນາະ. ເຈົ້າໄດ້ເອົາໃຫ້ອັນນີ້ແມ່ນບໍ່? ແມ່ນບໍ່ນາງ? ເຈົ້າໄດ້ເອົາໃຫ້ເນາະ. ອັນນີ້ເຮືອນເຈົ້າບໍ່? ເຈົ້າຢູ່ກັບໃຜນີ້? ຊື່ແນວໃດ? ຊື່ກ້ວຍ. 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 ໂອ້ ສາວກ້ວຍບໍ່? ກະໂຕະກໍຄິດວ່າກິນແລ້ວໄດ້ເນາະ. ເດ້ ສະເພາະລາວປິດຫຼັງເສຍ. ເອົາ ຂ້ອຍເວົ້າລາວຈະປິດໜ້າໃສ່ເຈົ້າ. ນັ້ນນະ ຈະປິດຫຼັງໃສ່ຂ້ອຍ. ນັ້ນເນາະ ລາວເປັນຜູ້ເຖົ້າ. ຜູ້ຖືກໃຈເດ້ ເຂົາຊິປິດໜ້າໃສ່ເດ້. ເອົາ ບ່າວເອີຍ ມາ ເອີ້ນມາ ເອີ້ນມານີ້. ໂອ້ຍ ເຈົ້າບໍ່ຮ້ອນບໍ່? ບໍ່ຮ້ອນບໍ່? ຫິວ. ໂອ້ຍ ຫ້ອຍແບກເດ້ ນ້ຳລາຍໄຫຼແລ້ວ. ແຊບເນາະ. ອັນໃດທີ່ຈ່າຍອະ? ວ້າຍ ແຍ່ຕາໄວ້ ຕາກ່ອນລະ ແຍ່ຈຽດ. ມາເດີ ມາເດີ ມາ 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 ມາໄດ້ ກິນນຳກັນເດີ. ແຊບເນາະ. ກິນນຳຜູ້ສາວມັນໆເນາະ. ກິນນຳ ເກັບຜູ້ສາວມັນເນາະ. ມັນຈະເຄັມນະ. ເອົາ ທຸກຄົນ ລອງ ແຊບເນາະ. ເບິ່ງຜູ້ສາວເຮັດກິນແຊບຢູ່ ໄປເກັບໄກ່ບໍ່? ອັນນີ້ ທຳມະດາມາຂອງເຈົ້າ ລະເອົາໂຕນີ້ ບາ ກັດບາດດຽວໄດ້ຢູ່ເນາະ. ກັດບາດດຽວໂລດ ອົມຍຳໂລດເນາະ. ໂອ້ ກວາບກວາບເລີຍ. ກິນໝ້ຽງນຳກັນເດີທຸກຄົນ. ນ້ຳລາຍໄຫຼ ຢູ່ນ້ຳລາຍໄຫຼ. ກິນກ່ອນເຈົ້າເຮືອນນີ້. ແຈ່ວຂີງ ຕົງຕົວ ຊ້ຳບໍ່ຜູ້ຢູ່ເຮືອນ. ຖາມຕົງປະເດັນຂຶ້ນສະໝັກ. ເຈົ້າບໍ່ຮ້ອນບໍ່? ບໍ່ຮ້ອນບໍ່? ໃສ່ອີກແລ້ວ. ປົດໂລດ ປົດໂລດ ບໍ່ເປັນຫຍັງ ເຮົາເຫັນໜ້າກັນແລ້ວ. ປົດໂລດ. ຊື່ແນວໃດເກາະ? ຊື່ກ້ວຍ. ຊື່ກ້ວຍ. ເຈົ້າໄດ້ຊື່ໃດເຈົ້າ? ຊື່ກ້ວຍ. ຜູ້ນີ້ໄດ້ຊະ? ເບິດສອງ ຊື່ຕື່ ຕື່ຕາ ຕື່ຕາ. ຕື່ຕາ. ຕື່ຕາບໍ່? ຊື່ສາວຕື້. ສາວຕື້. ສາວຕື້. ກູວັນນາ ແບບຊຽງຕຸງເນາະ ມ່ວນໄດ໋ກໍເປັນ ສຽງເພງອ້າຍ ເນາະ ແມ່ນໆ. ກາງຄືນຜູ້ບ່າວມາຫຼິ້ນຫຼາຍບໍ່ກາງຄືນ? ຫຼາຍ. ຫຼາຍແລ້ວເນາະ. ເຈົ້າບໍ່ຮ້ອນບໍ່? ແຈ່ວຫົວຂ່າ ຫົວ ພິກປຽນນະ. ແປນ ອາຈານເພິ່ນມັກຜ່າ. ເຮົາບໍ່ໄດ້ມັກໃດ. ປ້າ ກິນສົມຢູ່ໄດ້ເບິດມື້ເລີຍເນາະ. ໝົດມື້ເລີຍນະ. ສົມເດ້. ສົມ ແມງ ແມ່ນໄດ. ສົມໃຜຈະກິນ ຕອນມຽງພາດປານນີ້ນະ ສົມປານນີ້ນະ. ຂີ້ຄ້ານແກ່ ນ້ຳຂີ້ສູບມັນຈະບໍ່ຫຼຸດ. ໝູ່ກັນບໍ່ ຫຼືວ່າພີ່ນ້ອງກັນ? ຂີ້ສູບບໍ່? ນອນກໍນອນນຳກັນບໍ່? ແບະໜ້າເດີເນາະ ແບະມາໜ້ອຍ. ແບະມາໜ້ອຍບໍ່? ແບະມາໜ້ອຍ. ແປວ່າ ແລະບຸງຢ່າແບະນາຍເຈົ້າ ເບິ່ນ. ແບບດຽວກັບເຈົ້າຫັ້ນແຫຼະ. ບໍ່ ຂ້ອຍມີເມຍແລ້ວ. ເພິ່ນມີເມຍ. ເອົາຜູ້ສາວມາສອງບໍ່ຊະ? ໂອ້ ຄັນນອນ ແມ່ນ. ແຄ້ນບໍ່? ແນວເລີຍ ຜູ້ສາວສອງ ເອີ ອັນນີ້ຄືໝາກສານ ພາສາບຣູເຂົາເຈົ້າເອີ້ນໝາກ ໝາກສານ. ໄລ່ ໄລ່. ເຍອະເຂົ້າໄປຄຳໜຶ່ງ. ເຈົ້າຕຳເສື້ອ ແງ່ໆ ລວມໄດ້. ຜູ້ສາວຕຳແຊບເນາະ. ແຊບ ເຜັດກໍພໍກິນໄດ້ ກັບຜູ້ສາວຕຳ. ກວດຈ້າແລ້ວ ດຽວຮັດເປຍກັບຄົນນັ້ນ. ຄັນພໍເພິ່ນຕຳເຮົາຢາແລ້ວ. ປະຫົວໜ້ານ້ຳເງິນຢູ່ນີ້ເຮົາໄປເຮົາ. ຂໍໂທດ ຈິບດຽວນະ ໝົດມື້ນະ. ຊ່ວງນອນຫຼັບ ເລີ່ມເມົາຄ້າງ. ລຳຄໍ ແນະນຳມາກິນອັນນີ້. ໂອ້ ຈຸ້ ຂ້ອຍນີ້ລະເມົາຜູ້ດຽວມື້ຄືນນີ້ກະ. ລະດັບປາກ. ແຊບເນາະ. ຂອບໃຈເດີ ແຊບອີ່ຫຼີ. ສອງວັບເລີຍ. ຜູ້ສາວຕຳໃຫ້ກິນ ອຸ້ຍ ນີ້ຂອງເຈົ້ານີ້ມາ. ໂອ້ຍ ພໍແລ້ວ ອັນນີ້ກໍພໍແຫ້ງກໍໄດ້ນະ. ຈຳຫຼາຍກໍບໍ່ໄດ້ໝາກເຜັດນີ້. ເຫັດກະເພາະ ຢາກຊອກ. ອ້າວ ກິນເກບໜຶ່ງນີ້ພໍໄດ້ກ່ອນນີ້ ເວົ້າໄປນີ້ກິນກະເບື້ອງດຽວ ຈົບ. ຂອບໃຈເດີ. ເຮົາກັບໄອ້ຊິຫອມນີ້ ເວົ້າເລື່ອງສົມນີ້ ແວະທຸກບ່ອນ. ເອົາ ຈົບເຮົາ ນັ່ງຕະໝອບຕອບແຂນຢູ່. ພວກຜູ້ສາວບໍ່ຮ້ອນບໍ່? ລາວອົບ ລາວອົບ. ເບິ່ງເຮົາກ່ອນເນາະ. ຊຸມເຈົ້າກໍໄດ້ໄປສອນບໍ່? ໄດ້ໄປສອນຢູ່ອັນນັ້ນບໍ່? ສອນກຸ້ງບໍ່? ສອນລາວນະ. ຕວກ ຕວກເສຍ ເດາະເຂົາ ເດາະຊາວໄທ. ເນາະທຸກຄົນເນາະ ຫຼັງຈາກທີ່ໄປກິນສົມນຳຜູ້ສາວແລ້ວ ເຮົາກໍຊິພາມາເພີ່ມເຕີມອີກໜ້ອຍໜຶ່ງເນາະ. ພວກເຮົາຍັງ ທີມງານຍັງຕິດໃຈຢູ່ເດ້ ຍັງຕິດໃຈໝູ່ບ້ານອັນນີ້ ຍັງຢູ່ວົນວຽນຢູ່ໃນນີ້ຢູ່. ແຕ່ວ່າເຮົາຊິພາເບິ່ງໂດຍລວມເດີ ສັດສາວາສິ່ງຄືຊິຫຼາຍນະ ໝູ່ບ້ານອັນນີ້. ບັນຍາກາດມັນ ໂອ້ຍ ຄືທີ່ສຸດ ສຸດຍອດເລີຍນະ ອັນນີ້ນະ. ເຂົາເຈົ້າດຳເນີນຊີວິດ ໄຟຟ້າມີແຕ່ບໍ່ມີສັນຍານໃດ໋. ຢອກ ເວລາເຮົາຢອກຜູ້ສາວໄທບ້ານແບບນີ້ນະ ຢອກ ຢອກເຂົາເຈົ້າໄປແບບວ່າ ດົນໆຊິໄດ້ພໍ້ຄົນເມືອງເທື່ອໜຶ່ງ ເຂົາເຈົ້າກໍແບບນັ້ນນະ. ເຂົາເຈົ້າບໍ່ໄດ້ຂີ້ຄຸຍ ບໍ່ໄດ້ອັນນັ້ນ ແຕ່ວ່າຄ່ອນຂ້າງຈະລັກອາຍໜ້ອຍໜຶ່ງ. ສາເຫດລັກອາຍກໍຄືແບບ ໂອ້ ກັບຕາມພາສາບ້ານນອກລາວເຮົາຕອນຍັງນ້ອຍກໍເປັນຄືກັນ ດົນບໍ່ໄດ້ພົບໄດ້ພໍ້ຄົນເນາະ ເປັນກະອາຍ. ພໍໄດ້ເວົ້າກັນນຳກັນເລີຍ ໄດ້ຄຳສອງຄຳແລ້ວ ມັນກະລະລາຍພຶດຕິກຳ ເຂົາເອີ້ນວ່າລະລາຍພຶດຕິກຳໄດ໋. ມື້ນີ້ເຮົາບຸກນຳກັນກັບທີມງານເຮົາ ຖືວ່າ ໂອ້ ຄັກຫຼາຍ ມ່ວນຫຼາຍເນາະ. ຊິເລາະເບິ່ງອີກ ແ ຕ່ວ່າລໍຕິດຕາມເດີ້ ພວກເຮົາຊິໄດ້ໄປທາງອັນເມືອງຕາໂອ້ຍອີກໄດ໋ ມີແຜນ. ຜູ້ໃດໄປຖິ້ມທໍ່ນີ້. ງາມ ບ້ານນີ້ງາມອີ່ຫຼີ. ປາ ມັນກໍພິລຶກອີ່ຫຼີເນາະ. ເປັນຕາສະອອນ ເປັນຕາອອນຊອນ. ເຂົາເຈົ້າໄດ້ຢູ່ແບບນີ້ ເສຍດາຍວ່າມັນຫ່າງໄກຈາກຊອກຫຼີກຈາກຕົວເມືອງໂພດ. ໂອ້ ເຮືອນນີ້ມີໂຮງສີ ສອງໂຮງສີພຸ້ນເດ້. ງາມບໍ່ທຸກຄົນ? ຜູ້ໃດທີ່ມີຄວາມຄຽດບໍ່ ມີອີ່ຫຍັງ ລອງອອກມາໃຊ້ຊີວິດແບບນີ້ເບິ່ງ. ເຮົານີ້ ເມື່ອກ່ອນເຮົາກໍເປັນໂລກຊຶມເສົ້າໄດ໋ ພໍເຮົາໄດ້ອອກມາໃຊ້ຊີວິດແບບນີ້ນະ ຮູ້ສຶກວ່າມັນກໍລະລາຍພຶດຕິກຳແຕ່ກ່ອນ. ເຮົາເປັນຄົນທີ່ເກັບໂຕ ບໍ່ຊອກແຊກກັບຜູ້ໃດ ແຕ່ຫຼັງຈາກອອກມາ ໂອ້ ໄດ້ເຮຮາກັບທີມງານ ເມື່ອຍນອນ ຄ່ຳໃສນອນຫັ້ນ ມັນກໍເປັນການທີ່ວ່າ ປັບປຸງຕົວເອງ ເປັນຢາດີ ເປັນຢາຊັ້ນດີເລີຍກໍແມ່ນ. ເລົ້າເຂົ້າໄດ໋ນີ້ ເຫັນບໍ່? ເລົ້າເຂົ້າ ເພາະວ່າທາງນີ້ນີ້ ການແຕ່ງດອງມັນຈະແຕກຕ່າງໄປແຕ່ລະພື້ນ.